ພະແນກແຮງງານສະຫວັດດີການສັງຄົມແຂວງສາລະວັນ ມອບເງິນສົດ ແລະ ເຄື່ອງບໍລິໂພກອຸປະໂພກໃຫ້ຄອບຄົວທີ່ຖືກຜົນກະທົບຈາກອັກຄີໄພຢູ່ເມືອງລະຄອນເພັງ, ເຊິ່ງພິທີມອບຮັບແມ່ນໄດ້ຈັດຂຶ້ນໃນອາທິດຜ່ານມາ ທີ່ບ້ານປາກຕາພານ, ໃຫ້ກຽດເຂົ້າຮ່ວມຂອງທ່ານນາງ ສົມຫວັງ ນັນທະເພັດ ຄະນະປະຈຳພັກເມືອງ, ປະທານກວດກາເມືອງລະຄອນເພັງ, ທ່ານນາງ ສົມຄິດ ແທງສົມບັດ ຮອງຫົວໜ້າພະແນກແຮງງານສະຫວັດດີການສັງຄົມແຂວງ, ທ່ານນາງ ເພັດສະໝອນ ແກ້ວດາລາ ຫົວໜ້າຫ້ອງການແຮງງານສະຫວັດດີການສັງຄົມເມືອງ ພ້ອມດ້ວຍພະນັກງານລັດຖະກອນຂັ້ນແຂວງ, ຂັ້ນເມືອງ, ອົງການຈັດຕັ້ງບ້ານ ແລະ ຄອບຄົວເສຍຫາຍເຂົ້າຮ່ວມ. ໃນເວລາ 14 ໂມງຂອງວັນທີ 14 ເດືອນຕຸລາ 2025 ໄດ້ເກີດເຫດໄຟໄໝ້ເຮືອນນາງ ພອນທິບ ສີຫາບຸດ ອາຍຸ 45 ປີ, ອາຊີບເຮັດນາປະຊາຊົນບ້ານປາກຕາພານ ຈຳນວນໜຶ່ງຫຼັງ, ສາເຫດເກີດຈາກຍ້ອນໄຟຟ້າລັດວົງຈອນ ເສຍຫາຍໝົດຫຼັງ. ປະເມີນຜົນເສຍຫາຍມີປະເພດລົດເກັງໜຶ່ງຄັນ, ເສົາເຮືອນຫົກຕົ້ນ, ສັງກະສີ 30 ແຜ່ນ, ເຄືອໄມ້, ເຂົ້າເປືອກ 10 ສອບ, ເຂົ້າສານສາມສອບ. ນອກນັ້ນຍັງມີເຄື່ອງໃຊ້ໄຟຟ້າຈຳນວນໜຶ່ງເສຍຫາຍໝົດ, ເຊິ່ງລວມມູນຄ່າຜົນເສຍຫາຍປະມານ 100 ລ້ານກວ່າກີບ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ ມີເງິນສົດ 3 ລ້ານກີບ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າທັງໝົດ 8 ລ້ານກວ່າກີບ. ໃນໂອກາດພິທີມອບຮັບຄັ້ງນີ້, ທ່ານນາງ ສົມຫວັງ ນັນທະເພັດ ໃນນາມການນຳຂອງເມືອງລະຄອນເພັງ ກໍໄດ້ສະແດງຄວາມຂອບອົກຂອບໃຈຢ່າງລົ້ນເຫຼືອຕໍ່ພະແນກແຮງງານສະຫວັດດີການສັງຄົມແຂວງ, ກໍຄືການນຳຂອງພະແນກທີ່ໄດ້ນຳເອົາຄວາມເປັນຫ່ວງເປັນໃຍ ແລະ ນຳເອົາເຄື່ອງຈຳນວນດັ່ງກ່າວທີ່ມີມູນຄ່າຫຼາຍພໍສົມຄວນ ມາຊ່ວຍເຫຼືອບັນເທົາທຸກໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບໃນຄັ້ງນີ້ ໃຫ້ເກີດປະໂຫຍດສູງສຸດ.